ສະບາຍດີຈ້າ ປ້າລຸງເບິດສູ່ຜູ້ສູ່ຄົນ. ສະບາຍດີຕອນແລງເດີຈ້າ. ນ້ອງອັນທາກໍເລີກໂຮງຮຽນມາ. ມື້ນີ້ກະຝົນຄືຊິຕົກອີກແຫຼະ ໄຄແຕ່ມາໄວ ຢ້ານຝົນຕົກຮຳພີ່ນ້ອງເອີຍ. ອາກາດກໍຄຶ້ມໆ ໜາວໆ ລົມຫຼາຍ ລົມແຮງ. ເຮົາກະເລີກໂຮງຮຽນມາ ເຮົາກະຊິພາກັນເຮັດວຽກເຮັດງານກັບນ້ອງທອງເດີຈ້າພີ່ນ້ອງ. ນ້ອງທອງເກັບຈອກມ້ຽນ. ອັນນີ້ຖ້ວຍລ້າງແລ້ວມື້ເຊົ້ານີ້ເດີພີ່ນ້ອງ. ກະຊິມ້ຽນ. ຟ້າຄຶ້ມພີ່ນ້ອງເອີຍ. ຕອນແລງມາເຮົາກະເກືອເປັດເກືອໄກ່ ລ້າງຖ້ວຍລ້າງບ່ວງ ອຸ່ນເຂົ້າເດີຈ້າ. ແບ່ງວຽກກັນກັບນ້ອງທອງ. ໄຂ່ເປັດເຮົາກະໄຂ່ທຸກມື້ເດີພີ່ນ້ອງເອີຍ ໄດ້ຂາຍຢູ່ຕະຫຼອດ ແຕ່ຕ້ອງເກືອ ຖ້າບໍ່ເກືອແລ້ວມັນຊິບໍ່ໄຂ່ຫາຍຫັ້ນນະພີ່ນ້ອງ. ເຮົາກະຊິເຂົ້າໄປເກືອເປັດຢູ່ໝ່ອງພຸ້ນ ຫ່ານຢູ່ໝ່ອງພີ້ ແຍກກັນເດີຈ້າພີ່ນ້ອງ. ນ້ອງທອງເຂົ້າໄປເອົາກະຊາມ ແລ້ວກະຊິປົນອັນນັ້ນໃຫ້ ແລ້ວກະເຂົ້າໄປໃຫ້. ເອີ້ນກິນເຂົ້າ. ມື້ເຊົ້ານີ້ເປັດໄຂ່ຢູ່ບໍ່? ບໍ່ໄດ້ເກືອບໍ່? ບໍ່ຢາກໄຂ່ ບໍ່ຢາກໄຂ່. ໂດຍ ບໍ່ ຊິເອົາໄປເກືອກ່ອນພີ່ນ້ອງ. ເກືອຮຳເນາະພີ່ນ້ອງ ກະໃສ່ນ້ຳປົນໃຫ້ແມ່ນບໍ່? ໂດຍ. ອອກມາໃສ່ຖ້ວຍ ແຕ່ວ່າອີກອັນໜຶ່ງໃສ່ຖ້ວຍເນາະ ແບ່ງກັນ. ເກືອເປັດ ເກືອໄກ່. ໃສ່ເປັດກ່ອນ. ໄກ່ເຮົາບໍ່ໄດ້ມີຫຼາຍເນາະ ມີໜ້ອຍດຽວໜຶ່ງ ໄກ່ມີສາມໂຕ. ນາງກະຊິລ້າງຖ້ວຍພີ່ນ້ອງເອີຍ. ເອົາເປັດ ເອົາໄປໃສ່ນ້ຳກ່ອນ. ໃສ່ນ້ຳ. ຄົນໜ້ອຍໜຶ່ງ. ນີ້ເຮົາກະຊິມາລ້າງຖ້ວຍພີ່ນ້ອງເອີຍ ມາຊິລ້າງຖ້ວຍຖ້ານ້ອງທອງ ລ້າງຈອກກ່ອນ ເອົາໄປໃຫ້ເປັດກ່ອນພີ່ນ້ອງເອີຍ ທາງມັນຍາກ. ເປັດຊື້ມາຕື່ມ ສອງ ສີ່ ຫົກ ເຈັດ ມີເຈັດໂຕ. ໂອ້ ນ້ອງທອງເອົາໄປໃຫ້ເລີຍ. ໂອ້ຍເນາະ ຫ່ານມ້ຽນໃຫ້ຫຼາຍໆ ຫ່ານກະຢາກ ຈົນວ່າຈະກິນຫ່ານ ຈະເຮັດໃຫ້ອີກບາດໜຶ່ງ. ໝ່ອງນີ້ເປັນໝ່ອງຢູ່ຂອງຫ່ານຫຍັງເດ້ພີ່ນ້ອງເອີຍ. ລ້າງຈອກ ລ້າງຈອກກ່ອນ ອີກລ້າງຖ້ວຍມັນຈະບໍ່ຄາວ. ໄອ້ລືມ ນ້ອງທອງເປັນຄົນລາຍ ຈອກອາເມຊອນລ້າງໃຫ້ກິນ. ອີ່ຫຍັງ ໂຫດບໍ່ຈັກ. ຄົນວ່າໄດ້ຈອກຄືເບິດແລ້ວບໍ່? ປ້າໄດ້ກິນລະມິດເລີຍເນາະ. ມື້ນີ້ຮຽນຫຍັງພໍ່? ດັງໆເດີ. ວິຊາພາສາລາວ. ວິຊາພາສາລາວ. ຂຽນນັກຮຽນ ມີໂທລະສັບ. ຂຽນຖ້ວຍບໍ? ໂດຍ ຂຽນຖ້ວຍເພງນັກຮຽນ ແບບຮຽນໂທລະສັບ ໂທລະສັບແບບເຂົ້າຫ້ອງເພງເລີຍ. ອໍ ແລ້ວໃຫ້ເຈົ້າຂຽນ. ໂດຍ. ຂຽນໄດ້ຢູ່ບໍ່ເຈົ້າ? ໄດ້. ແມ່ນບໍ່? ໄດ້ ແຕ່ຍັງບໍ່ທັນຮຽນ. ບໍ່ ຕັ້ງໃຈຮຽນເດີ. ຝົນຕົກຢູ່ບໍ່ໄດ້ເດ້ເນາະ. ໄປ ໄປ ເອົາໄປ 32 ໂລດ ບາດດຽວໂລດ. ເຮົາກໍຊິໄປປັ່ນໜ້າບ້ານຕໍ່ ໜ້ອຍແລ້ວ ຝົນກໍຊິຕົກແລ້ວ ລ້າງຖ້ວຍຕອນຄ່ຳ ຕື່ນເຊົ້າມາເຮົາກໍຊິບໍ່ໄດ້ລ້າງ ເຮົາຊິໄປໂຮງຮຽນເລີຍ. ດຽວຕື່ນເຊົ້າກໍໄດ້ເນາະ ມື້ອື່ນເນາະ ເຮົາໄປໂຮງຮຽນເລີຍ ຊິລ້າງຖ້ວຍ. ນ້ອງອ້ວນມາພ້ອມເຈົ້າລະບາດ ຮຽນໄດ້ຢູ່ບໍ່? ລາວຂຽນເຈີນຳ ບໍ່? ຮຽນມາກະຕິກກະຕັດກັບຄົນ. ພໍ່ໄປໂຮງຮຽນບໍ່ມື້ນີ້? ໄປ. ໄປນຳກໍຍັງຂຽນບໍ່ໄດ້. ບໍ່? ເຈົ້າກໍຮຽນໄດ້ຢູ່ເນາະ ຕັ້ງໃຈຮຽນ ຕັ້ງໃຈຟັງອາຈານເວົ້າ. ເລີ່ມມາ ອອກ ນ້ຳເໝັນ ນ້ຳເໝັນນ້ຳຄາວ. ແລ້ວ ໃສ່ສະໄລ ເພາະວ່າໝໍ້ມັນມັນ. ກົດຈະບໍ່ຫາຍ. ແລ້ວວຽກເດ້ຈ້າພີ່ນ້ອງ ອັນແຖວນີ້ກະປັດຮຽບຮ້ອຍ ແຕ່ລືມຖ່າຍພີ່ນ້ອງເບິ່ງ. ນີ້ກະບໍ່ໄດ້ມີຫຍັງຮົກຫຼາຍ ເພາະວ່າປັດທຸກມຸມມັນກະບໍ່ຄ່ອຍມີປານໃດ. ຄລິບນີ້ກະຂໍລາໄປກ່ອນເດີຈ້າ ຝາກກົດໄລ ກົດຕິດຕາມ ກົດກະດິ່ງໃຫ້ນ້ອງນັດ PKN ແດ່ເດີຈ້າ.